ຄົນຊົນເຜົ່າອີ່ຫຍັງເນາະ? ເຜົ່າຕາຫຼຽງ. ໂອ້ ອັນນັ້ນ ຂ້ອຍຮັກເຈົ້າເດ້ ແນວໃດ? ອາເດາະກະໄມ. ອາເດາະກະໄມ. ຕົວຢ່າງວ່າມີ FC ທາງຝັ່ງໄທເນາະ ຕົວຢ່າງວ່າເຂົາຢາກລົມ ຢາກໂທຫານ້ອງອີ່ຫຍັງຈັ່ງຊີ້ ນ້ອງກະຊິໃຫ້ເຂົາໂທຢູ່ບໍ່? ເຂົາໂທລົມບໍ່? ຜູ້ຍິງເຂົາໄປຢູ່ນຳຜົວບໍ່ ຫຼືວ່າຜົວມາຢູ່ນຳຜູ້ຍິງ? ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນນະພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄຊ ວິຖີຊົນນະບົດລາວຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ບ່າວໄຊມີເວລາໂອກາດໄດ້ມາຖ່າຍທອດ ຖ່າຍທຳ ກັບມາ ຊິພາພີ່ພານ້ອງເຮົາມາຮູ້ຈັກກັບນ້ອງຕຽວເນາະ ຕຽວຢູ່ບ້ານລາດຊຽງອີ ເມືອງຊຽງແຂວງເຊກອງ ພີ່ນ້ອງເອີຍ. ເຊິ່ງຜູ້ສາວຄືນໃໝ່ເນາະ ບ່າວໄຊຊິພາພີ່ນ້ອງເຮົາມາຮູ້ຈັກກັບເພິ່ນ ພີ່ນ້ອງ ໄປຫຼິ້ນກັບເພິ່ນນຳ. ມື້ນີ້ກໍຊິມີໂອກາດ ຜູ້ໃດທີ່ເຂົ້າມາເບິ່ງມາຊົມແລ້ວ ກໍຢ່າລືມຝາກເປັນກຳລັງໃຈໃຫ້ບ່າວໄຊເດີ ໃນການກົດໄລ ກົດແຊ ກົດຕິດຕາມຊ່ອງບ່າວໄຊ ເພື່ອເປັນກຳລັງໃຈບ່າວໄຊເຮັດຄລິບຕໍ່ໆໄປເນາະ. ອັນນີ້ຫຼັງຈາກທີ່ບ່າວໄຊໄດ້ອອກໄປຖ່າຍຄລິບວິຖີຊີວິດມື້ກີ້ນີ້ ດຽວນີ້ພາມາຮູ້ຈັກກັບນ້ອງຕຽວເພິ່ນ ພີ່ນ້ອງເອີຍ. ໂອເຄ ທຸກຄົນໃດທີ່ພ້ອມແລ້ວກໍສາມາດໄປເບິ່ງໄປຊົມແບບຄລິບຍາວໆກັນໄດ້ເລີຍພີ່ນ້ອງ. ກໍຖືວ່າຕອນນີ້ບ່າວໄຊໄດ້ມາຫານ້ອງຕຽວເພິ່ນເນາະພີ່ນ້ອງເນາະ ມາຫານ້ອງຕຽວເພິ່ນ ກຳລັງມາຮອດເຮືອນເຂົາເຈົ້າເນາະພີ່ນ້ອງເນາະ. ບ່າວໄຊເປີດຄລິບໄວ້ຄັ້ງແລກ ດຽວຊິພາເຂົ້າໄປພາຮູ້ຈັກຂອງເພິ່ນ. ສະບາຍດີນ້ອງ. ສະບາຍດີ. ໂດຍ ອັນນັ້ນນ້ອງຊື່ຈັ່ງໃດເດ? ແນະນຳຊື່ໃຫ້ແດ່ນ້ອງ. ຊື່ຕຽວ. ໂອ້ ຊື່ຕຽວເນາະ. ອັນນັ້ນອາຍຸຈັກປີນ້ອງ? 15. ໂອ້ ອາຍຸ 15 ປີ ກຳລັງເປັນສາວພີ່ນ້ອງ. ນ້ອງ ອັນນັ້ນນ້ອງຕຽວເຈົ້າຍັງຮຽນບໍ່ນ້ອງ? ຮຽນ. ຮຽນຫ້ອງໃດລະ? ມ.5. ໂອ້ ມ.5 ເນາະພີ່ນ້ອງເນາະ ມ.5 ເດີພີ່ນ້ອງເດີ ສາວ ມ.5 ປີນີ້ ມ.5 ປີຊິມານ້ອງຈົບ ມ.ປາຍ. ອັນນັ້ນນ້ອງບໍ່ໄດ້ໄປໃສບໍ່ມື້ນີ້? ໄປລົງນາກັບແມ່. ໂອ້ ໄປລົງນາບໍ່? ແມ່ນ. ໂອ້ ອັນນັ້ນນ້ອງເວົ້າຊິດັງໆແດ່ນ້ອງ ເພາະວ່າກ້ອງບ່າວໄຊມັນບໍ່ອັນນັ້ນປານໃດ ມັນຈັບສຽງບໍ່ຢາກໄດ້ປານໃດ. ນ້ອງໄປທົ່ງນາເນາະມື້ກີ້ເນາະ? ແມ່ນ. ໄປເຮັດຫຍັງນ້ອງ? ໄປເບິ່ງທົ່ງນາ. ແມ່ນ. ບໍ່ ຍັງບໍ່ທັນໄດ້ລົກຫຍ້ານາບໍ່ນ້ອງ? ບໍ່. ໂອ້ ຍັງບໍ່ທັນໄດ້ລົກເນາະ. ແມ່ນ. ອັນນັ້ນນ້ອງດຳນາແລ້ວເນາະນ້ອງ? ແລ້ວ. ຊ່ວງເດືອນໃດພວກນ້ອງດຳນາ? ເດືອນ 6. ໂອ້ ດຳຊ່ວງເດືອນ 6 ເນາະ. ພີ່ນ້ອງເອີຍ ນ້ອງເພິ່ນດຳນາຊ່ວງເດືອນ 6 ເຂົາເຈົ້າດຳ. ດຳຈັກມື້ນ້ອງນາພວກເຈົ້າ? ໜຶ່ງມື້. ໜຶ່ງມື້ແລ້ວ. ຈັກຄົນດຳນາພວກເຈົ້າ? 50 ປາຍ. ໂອ້ 50 ປາຍ. ທາງບ້ານນ້ອງນີ້ເຂົາເຈົ້າດຳນາ ພວກນ້ອງຈ້າງເຂົາບໍ່ ຫຼືວ່າພວກນ້ອງແລກແຮງງານເອົາ? ແລກແຮງງານ. ໂອ້ ເຂົາເຈົ້າແລກແຮງງານກັນໄດ໋ພີ່ນ້ອງເອີຍ ເຂົາເຈົ້າດຳນາ. ອັນນັ້ນນ້ອງເປັນຄົນຊົນເຜົ່າອີ່ຫຍັງເນາະ? ເຜົ່າຕາຫຼຽງ. ໂອ້ ຊົນເຜົ່າຕາຫຼຽງ. ອັນນັ້ນໃຫ້ນ້ອງລອງເວົ້າພາສາຕາຫຼຽງເບິ່ງຈັກຄຳໜຶ່ງສອງຄຳ. ຕົວຢ່າງວ່າ ກິນເຂົ້າວ່າຈັ່ງໃດ? ສາຊາຍ. ສາຊາຍເນາະ ກິນເຂົ້າສາຊາຍພີ່ນ້ອງ. ກິນນ້ຳເດ? ເສດດາກ. ໂອ້ ຕົວຢ່າງວ່າ ອັນນັ້ນ ຂ້ອຍຮັກເຈົ້າເດ ແນວໃດ? ອາເດາະກະໄມ. ອາເດາະກະໄມ. ເປັນພາສາທີ່ຍອດຮິດຂອງຊົນເຜົ່າຕາຫຼຽງເນາະພີ່ນ້ອງເນາະ. ພວກນ້ອງເພິ່ນຊົນເຜົ່າຕາຫຼຽງ. ອັນນັ້ນ ນ້ອງໄດ້ຫຼິ້ນເຟສບໍ່ນ້ອງ? ຫຼິ້ນ. ໂອ້ ນ້ອງຫຼິ້ນເຟສ. ມີເບີໂທອີ່ຫຍັງມີບໍ່? ມີ. ໂອ້ ມີເບີໂທ ໄດ້ຫຼິ້ນເຟສ ຫຼິ້ນລາຍ. ລາຍເດ້ ນ້ອງຫຼິ້ນບໍ່? ລາຍ ລາຍ. ບໍ່. ບໍ່ໄດ້ຫຼິ້ນເນາະພີ່ນ້ອງເນາະ ມີແຕ່ເຟສພີ່ນ້ອງເອີຍ. ຜູ້ໃດທີ່ຢາກໄດ້ເຟສນ້ອງຕຽວເພິ່ນກໍທັກຫາໄດ້. ຕົວຢ່າງວ່າມີ FC ທາງຝັ່ງໄທເນາະ ຕົວຢ່າງວ່າເຂົາຢາກລົມ ຢາກໂທຫານ້ອງອີ່ຫຍັງຈັ່ງຊີ້ ນ້ອງກໍຊິໃຫ້ເຂົາໂທຢູ່ບໍ່? ເຂົາໂທລົມບໍ່? ໃຫ້. ໃຫ້ເນາະ. ໂອ້ ຕົວຢ່າງວ່າຖ້າມີ FC ເພິ່ນອີ່ຫຍັງ FC ຜູ້ໃດທີ່ຢາກໄດ້ເບີໂທນ້ອງຕຽວ ຫຼືວ່າຢາກໄດ້ອັນນັ້ນ ເຟສນ້ອງຕຽວ ກໍສາມາດທັກຫາບ່າວໄຊໄດ້ເດີພີ່ນ້ອງເດີ. ນ້ອງ ຕົວຢ່າງວ່າຄືທາງບ້ານນ້ອງນີ້ ສ່ວນຫຼາຍຜູ້ຍິງເຂົາໄປຢູ່ນຳຜົວບໍ່ ຫຼືວ່າຜົວມາຢູ່ນຳຜູ້ຍິງ? ຜູ້ຍິງໄປຢູ່ນຳຜົວ. ໂອ້ ຜູ້ຍິງໄປຢູ່ນຳຜົວ. ຄ່າດອງແພງບໍ່ນ້ອງ? ບໍ່. ເທົ່າໃດ? ຂ້ອຍແມ່ລູກບໍ່? ແມ່ນປະມານນີ້ເດີພີ່ນ້ອງ ຕາມເຄີຍບ່າວໄຊໄດ້ຍິນ ຄວາຍແມ່ລູກ ພີ່ນ້ອງເອີຍ. ຜູ້ໃດທີ່ ຄຳໄດ້ມີບໍ່? ຄຳ ເຂົາໃຫ້ບໍ່? ເຄີຍໃຫ້ບໍ່ຄຳ? ບໍ່. ໂອ້ ເຂົາບໍ່ເຄີຍໃຫ້ເນາະຄຳເນາະ ມີແຕ່ຄວາຍແມ່ລູກ ພີ່ນ້ອງເອີຍ. ຄວາຍນີ້ປະມານ ໂຕແມ່ນີ້ປະມານ 20 ລ້ານ ພີ່ນ້ອງ ໂຕລູກປະມານ 10 ລ້ານ ຫຼືວ່າ 10 ປາຍລ້ານ ປະມານ 30 ປາຍລ້ານກີບ ພີ່ນ້ອງເອີຍ. ກໍຖືວ່າຊາວລາວ ຊາວຊົນນະບົດລາວ ພີ່ນ້ອງ ຂອງຊົນເຜົ່າຕາຫຼຽງ ພີ່ນ້ອງເອີຍ. ຫ້ອງໃດນ້ອງວ່າຕົວເອງຮຽນ? ມ.6 ເນາະ ຊິເຂົ້າ ມ.6 ເນາະ ຊິເຂົ້າ ມ.5 ບໍ່? ໂອ້ ຊິເຂົ້າ ມ.5 ພີ່ນ້ອງເອີຍ. ນ້ອງຊື່ຕຽວ ພີ່ນ້ອງເອີຍ. ຮຽນຢູ່ໃສນ້ອງ? ມສ ຊຽງຫຼວງ. ໂອ້ ມສ ຊຽງຫຼວງ. ພວກນ້ອງໄປແຕ່ນີ້ໄປພຸ້ນ ນ້ອງຂີ່ລົດບໍ່? ນ້ອງຂີ່ລົດ ຫຼືວ່ານ້ອງຍ່າງເອົາ? ຍ່າງເອົາ. ໂອ້ຍ ມີລົດຄືບໍ່ຂີ່ລົດເນາະ? ຂັບເປັນຢູ່ບໍ່? ບໍ່. ຂັບລົດບໍ່ເປັນພີ່ນ້ອງ. ນີ້ລົດພວກນ້ອງບໍ່ ໂຕນີ້ບໍ່? ບໍ່. ໂອ້ ລົດຜູ້ໃດ? ລົດເຮືອນໃກ້ນີ້ເນາະ. ແມ່ນ. ໂອ້ ລົດເຮືອນໃກ້ນີ້ພີ່ນ້ອງ ເຂົາມາຈອດຢູ່ພີ້ເນາະ. ໂອ້ ພວກນ້ອງເພິ່ນກະໄດ້ຍ່າງເອົາໄປໂຮງຮຽນ ນ້ອງຂັບລົດບໍ່ໄດ້. ອັນນີ້ກະເປັນລົດເຂົາພີ່ນ້ອງເອີຍ ພວກນ້ອງເພິ່ນໄປໂຮງຮຽນ. ພວກນ້ອງຍ່າງທ່ຽວເອົາບໍ່ ແບບ ຫຼືວ່າໄປນອນຢູ່ໂຮງຮຽນນ້ອງ? ນອນຢູ່ໂຮງຮຽນ. ໂອ້ ນອນຢູ່ຫໍພັກ. ບັດເຂົ້ານ້ຳນີ້ ພວກນ້ອງຖືເຈຍເອົາແຕ່ນີ້ໄປພຸ້ນບໍ່? ແມ່ນ. ໂອ້ ເຈຍເອົາແຕ່ນີ້ໄປພຸ້ນພີ່ນ້ອງເອີຍ. ພວກນ້ອງ ອາຊີບຫຼັກໆ ພວກນ້ອງເຮັດຫຍັງນ້ອງ? ເຮັດສວນບໍ່? ສວນກະເຮັດບໍ່? ສວນກາເຟເຮັດບໍ່? ເຮັດ. ໂອ້ ໄຮ່ເດ້? ບໍ່. ໂອ້ ເຮັດໄຮ່ເຮັດນາເນາະ ເຮັດສວນພີ່ນ້ອງເອີຍ. ເສຍຫຍ້າສວນແລ້ວບໍ່? ຍັງຫຼາຍ. ໂອ້ ຍັງຫຼາຍ. ຢາກໄດ້ບໍ່ຄົນມາຊ່ວຍ? ຢາກໄດ້. ເດີພີ່ນ້ອງເດີ FC ທ່ານໃດທີ່ຢາກເອົາໄປຊ່ວຍນ້ອງຕຽວ ກໍສາມາດໄປຊ່ວຍນ້ອງເພິ່ນໄດ້ເດີພີ່ນ້ອງເດີ ໄປເສຍຫຍ້າຊ່ວຍນ້ອງເພິ່ນໄດ້ເດີພີ່ນ້ອງເນາະ. ຕົວຢ່າງວ່າທາງບ້ານນ້ອງນີ້ເຂົາຈ້າງວັນໜຶ່ງເທົ່າໃດນ້ອງ? 120,000. ໂອ້ 120,000 ປະມານ 200 ບາດພີ່ນ້ອງເອີຍ 200 ບາດເດີພີ່ນ້ອງເດີ 120,000 ກີບພີ່ນ້ອງ. ໄກບໍ່ສວນພວກນ້ອງໂຕນີ້ ໄປຫາສວນໄກບໍ່? ໄກ. ຍ່າງເອົາບໍ່ນ້ອງ? ຂີ່ລົດ. ຂີ່ລົດຕອກໆ. ແມ່ນ. ໂອ້ ຂີ່ລົດໄຖເນາະ ໄປເນາະ. ໂອ້ ຂີ່ລົດໄຖໄປພີ່ນ້ອງເອີຍ. ອັນນີ້ຊ່ວງນີ້ພວກນ້ອງ ນ້ອງໄປໃສເນາະ? ບໍ່ໄດ້ໄປໃສ ເພາະວ່າມັນຝົນຕົກ ມີຝົນຕົກ. ໂອ້ ຝົນຕົກເລີຍ ພວກນ້ອງບໍ່ໄດ້ໄປໃສເນາະ. ແມ່ນ. ໂອ້ ນ້ອງຍັງໂສດບໍ່? ໂສດ. ໂອ້ ເຮົາຖາມແລ້ວບໍ່ມື້ກີ້ ຫຼືວ່າຍັງ? ຍັງເດ້ເນາະ. ໂອ້ ນ້ອງເພິ່ນຍັງໂສດພີ່ນ້ອງເອີຍ ຍັງໂສດເດີພີ່ນ້ອງເດີ. ອາຍຸເທົ່າໃດຈະວ່າ? ອາຍຸ 15 ປີ 15 16 ກຳລັງຂຶ້ນ 20 ພີ່ນ້ອງ. ປີໜ້າກໍ 16 17 ປີແລ້ວເດ້. ນ້ອງເພິ່ນກຳລັງຮ່ຳຮຽນແດ່ ກໍມາ ໂອ້ ນ້ອງຄົນງາມຫຼາຍ ນ້ອງງາມເດ້ພີ່ນ້ອງ ນ້ອງຕຽວເນາະ. ສ່ວນນ້ອງຕຽວມື້ນີ້ກໍບໍ່ໄດ້ໄປໃສພີ່ນ້ອງ ເພາະວ່າຝົນຕົກພີ່ນ້ອງເອີຍ ຝົນຕົກຢູ່ທາງເມືອງດາກຈຶງເດີພີ່ນ້ອງເດີ. ສາວລາວໃຕ້ພີ່ນ້ອງ ຢູ່ທາງເມືອງດາກຈຶງ. ນ້ອງກິນເຂົ້າເພນແລ້ວບໍ່? ກິນແລ້ວ. ໂອ້ ໄດ້ຫຍັງກິນນ້ອງແຕ່ລະມື້? ບາງມື້ກໍກິນຜັກ. ໂອ້ ມີໜໍ່ໄມ້ບໍ່? ມີ. ໂອ້ ປະເພດຊີ້ນອີ່ຫຍັງ ນ້ອງກໍໄດ້ບໍ່? ກິນຊີ້ນອີ່ຫຍັງ? ສູ່ກິນຢູ່ບໍ່ຊີ້ນບໍ່? ບໍ່. ໂອ້ ບໍ່ສູ່ກິນປານໃດເນາະ ມີແຕ່ກິນຜັກໜໍ່ໄມ້. ໜໍ່ໄມ້ພວກນ້ອງປູກເອງບໍ່ ຫຼືວ່າໄປຫາເກັບຕາມທຳມະຊາດເນາະ? ປູກເອງ. ໂອ້ ນ້ອງປູກເອງ ຄັກຫຼາຍ ດຸໝັ່ນເດ້. ນ້ອງມີສວນຄົວບໍ່? ມີບໍ່ສວນພວກນ້ອງ ສວນຜັກອີ່ຫຍັງ? ມີ. ໂອ້ ເຈົ້າຈະມີເອື້ອຍບໍ່ນ້ອງ? ມີ. ໂອ້ ເອື້ອຍເຈົ້າຊື່ຈັ່ງໃດ? ຊື່ເຕີຍ. ຊື່ເຕີຍ. ໂອ້ ຊື່ເຕີຍເນາະພີ່ນ້ອງ. ອັນນີ້ຜູ້ນ້ອງ ດຽວບ່າວໄຊຊິເອົາໄປຖ່າຍໃຫ້ເບິ່ງ ພີ່ນ້ອງເຮົາໄດ້ເບິ່ງຜູ້ເອື້ອຍ ພີ່ນ້ອງຜູ້ກົກ. ເຈົ້າມີອ້າຍເນາະ? ມີ. ໂອ້ ອ້າຍເອື້ອຍນ້ອງເຈົ້າຈັກຄົນນ້ອງ? ເອື້ອຍໜຶ່ງຄົນ ອ້າຍກະໜຶ່ງຄົນ. ໂອ້ ນ້ອງກະໜຶ່ງຄົນເນາະ. ແມ່ນ. ລູກສາວກາງມີແຕ່ໜຶ່ງກັບໜຶ່ງນະພີ່ນ້ອງເອີຍ ລູກສາວກາງ. ໂອເຄນ້ອງ ໂອເຄ ຂອບອົກຂອບໃຈເດີນ້ອງເດີ. ໂອກາດໜ້າບ່າວໄຊຊິເຂົ້າມາຖ່າຍວິຖີຊີວິດ ຕົວຢ່າງວ່າເກືອໄກ່ ພວກນ້ອງກໍລ້ຽງໄກ່ບໍ່? ລ້ຽງ. ໂອ້ ລ້ຽງໄກ່ລ້ຽງໝູບໍ່? ລ້ຽງ. ໂອ້ ມີໄກ່ມີໝູເດ້ພີ່ນ້ອງເອີຍ. ດຽວບ່າວໄຊເກັບພາບບັນຍາກາດ ຖ່າຍທອດ ຖ່າຍທຳ ບັນທຶກວິຖີຊີວິດໃຫ້ສູ່ພີ່ສູ່ນ້ອງເຮົາໄດ້ເບິ່ງຕື່ມນະພີ່ນ້ອງເນາະ. ສຳລັບຄລິບນີ້ບ່າວໄຊກະຊິຈົບບົດໄວ້ພຽງເທົ່ານີ້ກ່ອນພີ່ນ້ອງ. ໂອກາດໜ້າພໍ້ກັນໃໝ່ພີ່ນ້ອງ.